ຢູ່ຫ້ອງຮັບຮອງຂອງແຂວງ ໃນຕອນແລງຂອງວັນທີ 1 ເມສາ 2026 ນີ້, ສະຫາຍ ເລື່ອນວິໄລ ຈັນທະລາພັນ ຮອງເລຂາຄະນະບໍລິຫານງານພັກແຂວງ ພ້ອມຄະນະ ໄດ້ເປັນກຽດຕ້ອນຮັບສະຫາຍ ເຢືອງ ເຕີດທັງ ຄະນະປະຈຳພັກແຂວງ, ຮອງປະທານຜູ້ປະຈຳການສະພາປະຊາຊົນແຂວງຮ່າຕິງ ສາທາລະນະລັດສັງຄົມນິຍົມຫວຽດນາມ. ເນື່ອງໃນໂອກາດທີ່ສະຫາຍພ້ອມຄະນະໄດ້ມາອວຍພອນປີໃໝ່ລາວ ພຸດສັກກະລາດ 2569 ທີ່ຈະມາເຖິງນີ້. ສະຫາຍ ເລື່ອນວິໄລ ຈັນທະລາພັນ ຕາງໜ້າໃຫ້ຄະນະບໍລິຫານງານພັກແຂວງໄດ້ກ່າວຕ້ອນຮັບຢ່າງອົບອຸ່ນ ແລະ ສະແດງຄວາມຂອບອົກຂອບໃຈມາຍັງສະຫາຍ ເຢືອງ ເຕີດທັງ ຄະນະປະຈຳພັກແຂວງ, ຮອງປະທານຜູ້ປະຈຳການສະພາປະຊາຊົນແຂວງຮ່າຕິງ ສາທາລະນະລັດສັງຄົມນິຍົມຫວຽດນາມ ທີ່ໄດ້ສະຫຼະເວລາເຂົ້າມາອວຍພອນປີໃໝ່ລາວໃນຄັ້ງນີ້. ພ້ອມນັ້ນ, ທັງສອງຝ່າຍຍັງໄດ້ຖືເອົາໂອກາດດັ່ງກ່າວນີ້ ລາຍງານສະພາບການເຕີບໃຫຍ່ຂະຫຍາຍຕົວທາງດ້ານເສດຖະກິດສັງຄົມຂອງແຂວງໃຫ້ກັນ ແລະ ກັນໄດ້ຮັບຊາບ. ສຳລັບການເສີມຂະຫຍາຍມູນເຊື້ອສາຍພົວພັນແບບພິເສດລາວ-ຫວຽດນາມ, ຫວຽດນາມ-ລາວ, ເວົ້າລວມເວົ້າສະເພາະແຂວງບໍລິຄຳໄຊ, ແຂວງຮ່າຕິງ ໃນນາມແຂວງແຮກສ່ຽວ, ທັງສອງຝ່າຍໄດ້ເພີ່ມພູນຄູນສ້າງສາຍພົວພັນຮ່ວມມືມິດຕະພາບອັນດີງາມເຂົ້າສູ່ລວງເລິກຢ່າງເປັນຮູບປະທຳຫຼາຍຂຶ້ນເລື້ອຍໆ, ໂດຍສະເພາະຫຼາຍຂົງເຂດວຽກງານໄດ້ປະສານຊ່ວຍເຫຼືອເຊິ່ງກັນ ແລະ ກັນ, ພ້ອມທັງຢືນຢັນວ່າຈະສືບຕໍ່ພົວພັນຮ່ວມມືເປັນມິດທີ່ດີຂຶ້ນໄປເລື້ອຍໆ, ສືບຕໍ່ປະຕິບັດຕາມບົດບັນທຶກສັນຍາຮ່ວມມື ແລະ ເສີມຂະຫຍາຍມູນເຊື້ອຄວາມສາມັກຄີໃຫ້ດີຂຶ້ນຢ່າງຕໍ່ເນື່ອງ. ໃນໂອກາດປີໃໝ່ລາວ ພຸດສັກກະລາດ 2569 ນີ້, ຂໍອວຍພອນໄຊແດ່ອຳນາດການປົກຄອງຕະຫຼອດຮອດປະຊາຊົນຊາວແຂວງບໍລິຄຳໄຊ ຈົ່ງມີສຸຂະພາບເຂັ້ມແຂງ, ມີຜົນສຳເລັດໃນໜ້າທີ່ການງານທຸກປະການ. ການເຂົ້າອວຍພອນຄັ້ງນີ້ແມ່ນເປັນການເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງຊາດລາວ-ຫວຽດນາມ ທີ່ມີໃຫ້ກັນຕະຫຼອດມາ, ພ້ອມທັງເປັນການສືບຕໍ່ຮັກສາສາຍພົວພັນມິດຕະພາບອັນຍິ່ງໃຫຍ່ດັ່ງກ່າວ ໃຫ້ມີຄວາມໝັ້ນຄົງ, ທະນົງແກ່ນຕະຫຼອດໄປ.